ມີເງິນ 100 ລ້ານກໍບໍ່ແລກວ່າຊັ້ນ. ບໍ່ແລກ. ບໍ່ແລກ. ໂດຍ. ເອົາ ເພິ່ນວ່າ ເອົາ ຢາກໄດ້ງົວໂຕໜຶ່ງ ແລກເຮັດເຮືອນໃຫ້ ເອົາຢູ່ບໍ່? ບໍ່. ຮະ? ບໍ່. ເອົາ ຄືວ່າຈັ່ງຊັ້ນ? ຄືບໍ່ແຫຼະ ແບບວ່າເຂົາຍັງນ້ອຍໆ ຍັງແບບວ່າຮູ້ຄວາມນະ ງົວເພິ່ນຍັງນ້ອຍໆຢູ່. ຍັງທັນໃຫຍ່. ອ້າວ ພີ່ນ້ອງເອີຍເນາະ ເປີດພາບມາບັດນີ້ກະຢູ່ທາງບ້ານນ້ອງລັງ ພີ່ນ້ອງເນາະ. ທາງນ້ອງເພິ່ນກະ ໂອ້ ເຮັດຫຍັງເດ້ຜູ້ ພີ່ນ້ອງເອີຍເນາະ ຢູ່ທາງຫຼັງເຮົາພຸ້ນເນາະ. ເອົາ ກ່ອນອື່ນກະສະບາຍດີ ແລະ ສະຫວັດດີເດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ມາພົບມາພໍ້ກັນເນາະ ກັບເຮົາຄືເກົ່າຄືເດີມ ເພີ່ມເຕີມຄືເຂົ້າມາຫາທາງນ້ອງລັງເພິ່ນ ພີ່ນ້ອງເອີຍເນາະ. ມາຍາມແລງໆເນາະ ມາກະຖືກຈັງຫວະເພິ່ນ ໂອ້ ສີນພື້ນ ພີ່ນ້ອງເອີຍເນາະ. ສີນພື້ນພໍດີເລີຍເນາະ ເອົາໄວ້ໜຶ້ງເຂົ້າໜຶ້ງນ້ຳຫັ້ນແຫຼະ ພີ່ນ້ອງເອີຍເນາະ. ເອົາ ດຽວເຂົ້າໄປຫາທາງນ້ອງເພິ່ນ ພີ່ນ້ອງ ໄປພູດຄຸຍ ໄປພູດຈານຳເພິ່ນເນາະ ສະແດງຄວາມດີໃຈນຳນ້ອງເພິ່ນອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ພໍດີວ່າທາງບ່າວຈັນເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ ມາແຈ້ງຂ່າວດີຕັ້ງແຕ່ມື້ວານນີ້ບໍ່ ພີ່ນ້ອງເອີຍເນາະ ຄັນວ່າຈຳບໍ່ຜິດເນາະ. ເອົາ ດຽວເຂົ້າໄປຫາທາງນ້ອງເພິ່ນນຳກັນ ພີ່ນ້ອງ ໄປ ມາ ພີ່ນ້ອງເອີຍເນາະ ບາດນີ້ ໂອ້ໂຕເນາະ ສີນພື້ນ ພີ່ນ້ອງເອີຍເນາະ. ທາງນ້ອງລັງໆ ສະບາຍດີ. ສະບາຍດີເດີນ້ອງເດີເນາະ. ເມື່ອຍບໍ່ ເມື່ອຍບໍ່? ເມື່ອຍຢູ່. ເມື່ອຍຢູ່ເນາະ. ໂດຍ. ເອົາ ສີນໄປເນາະ ພີ່ນ້ອງເອີຍ. ພາສາເພິ່ນບໍ່ຮູ້ວ່າສີນພື້ນເວົ້າແນວໃດເນາະ. ສີນພື້ນພາສາເຈົ້າເວົ້າແນວໃດຫັ້ນນ້ອງ? ກະອຸຍ. ກະອຸຍ. ໂດຍ. ໂດຍ ໂດຍ. ພີ່ນ້ອງເອີຍເນາະ ໄດ້ຈັກໂດນແລ້ວນີ້? ໂອ້ ຫາກະໄດ້ສ່ຳນີ້ເນາະ. ຄືສີນຍາວແທ້ນ້ອງ. ຫຶ? ອັນນີ້ຖືນີ້ກ່ອນແປັບໜຶ່ງ. ແນວເຢັນໆເດີ. ໂອເຄ ໂອເຄ ເອົາໄວ້ພຸ້ນກະໄດ້ໄປເນາະ ຫຼືວ່າເປີດກິນກ່ອນກະໄດ້ ເຢັນໆເນາະ. ມັນແຊບໄດ໋ນ້ອງເອີຍເນາະ. ກິນຕອນມັນຮ້ອນໆນີ້ ເອົ້າ ກິນຕອນມັນເຊົາເຢັນນີ້ບໍ່ໄດ້ເດ້ ບໍ່ແຊບ ພີ່ນ້ອງເອີຍເນາະ. ຈື່ຂ້ອຍໄດ້ຢູ່ບໍ່? ໄດ້ຢູ່ ແຕ່ວ່າຈຳຊື່ບໍ່ໄດ້ແລ້ວ. ຈຳຊື່ບໍ່ໄດ້? ໂດຍ. ອາໂກຍ ພີ່ນ້ອງເອີຍເນາະ. ບໍ່ເປັນຫຍັງເນາະ. ໂດຍ. ນຳບ່າວຊື່ ບ່າວລາວສະຕູດິໂອ. ໂດຍ. ມາມື້ໜ້າຫຼົງອີກບໍ່ຈັກ ລືມອີກບໍ່ຈັກນີ້ເນາະ. ເດ້. ຮະ? ໜໍ່ໄມ້. ອໍ ເພິ່ນມາຊື້ໜໍ່ໄມ້ເນາະ. ອາໂຣນດົງເດ. ໂອ້ ພີ່ນ້ອງເອີຍເນາະ. ຂອງເຈົ້າບໍ່ນ້ອງ? ຂອງຂ້ອຍໝົດແລ້ວ. ຂອງເຈົ້າເບິດແລ້ວ? ໂດຍ. ຈັກຖົງຂອງເຈົ້າມື້ນີ້ນະ? ສາມ. ສາມ. ສອງ ປະມານນັ້ນ. ໂອ້ ພີ່ນ້ອງເອີຍເນາະ. ຖົງເທົ່າໃດຫານ້ອງລັງ ເຈົ້າຂາຍ? ຖົງ 20. 20 ພັນ 20 ພັນກະໄດ້ 60 ພັນເນາະ. ໂດຍ. ໂອ້ ດີຫຼາຍ ດີຫຼາຍ ພີ່ນ້ອງເອີຍເນາະ. ມື້ນີ້ຄື ອັນນ່າ ແຕ່ງໂຕສວຍແທ້ມື້ນີ້ ບໍ່ໄດ້ໄປລ້ຽງງົວບໍ່? ບໍ່. ພັກຜ່ອນບໍ່? ໂດຍ. ພີ່ນ້ອງເອີຍເນາະ. ເອົາເນາະ ດຽວຈັ່ງມາລົມກັບນ້ອງເພິ່ນເນາະ. ໃຫ້ເພິ່ນຊີນໂດນນີ້ແລ້ວກ່ອນ ພີ່ນ້ອງເອີຍ. ມັນກະຢາກ ອັນນ່າ ແກ່ນໆແດ່ໜ້ອຍໜຶ່ງເນາະ ໄມ້ເນາະ. ໄມ້ຫຍັງນີ້ ຮູ້ຢູ່ບໍ່? ໄມ້ມິກ. ໄມ້ມິກເນາະ. ໂດຍ. ຫຼືວ່າໄມ້ຢູຄາແຫຼະ ພີ່ນ້ອງເອີຍເນາະ. ເພາະວ່າເອົາໂຕທີ່ວ່າມັນລົ້ມເນາະ ມັນຕາຍໄປແລ້ວ ພີ່ນ້ອງເອີຍເນາະ. ເອົາມາດັງໄຟກະ ໂອ້ ລຸກດີເດ້ ໄມ້ມິກນີ້ເນາະ. ແລ້ວກະເຫັດເກີດພ້ອມ ເຫັດຂົມໆນະເນາະ. ໃນອັນນ່າ ໃນສວນມິກນີ້ ເຄີຍກິນຢູ່ບໍ່ເຫັດຂົມນະ? ບໍ່ເຄີຍ. ເຫັດຂົມຢູ່ໃນສວນມິກໄດ໋ ມັນອອກໄດ໋. ເຄີຍຢູ່. ໂອເຄຊັ້ນເນາະ. ຫານັ່ງຄຸຍກັນກັບເພິ່ນກ່ອນ ພີ່ນ້ອງເອີຍເນາະ. ຢູ່ເທິງເຮືອນ ຫຼືວ່າຢູ່ຕຽງໂຕນັ້ນບໍ່ເນາະ? ຢູ່ເທິງເຮືອນກະໄດ້ເນາະ. ໄປ ຢູ່ເທິງພຸ້ນແຫຼະເນາະ ພີ່ນ້ອງເອີຍ. ໜຶ້ງເຂົ້າໜຶ້ງນ້ຳໄດ້ແລ້ວບໍ່ ນ້ອງລັງນີ້ເນາະ? ໜຶ້ງແລ້ວ. ໜຶ້ງແລ້ວເນາະ. ໂດຍ. ພີ່ນ້ອງເອີຍເນາະ ໄປ ໄປ ຂຶ້ນກ່ອນ. ໂອ້ຍ ໝ່ອງເກົ່າໝ່ອງເດີມ. ຮະ ເຮັດຫຍັງຫັ້ນນະ? ມັນຫັກລະ. ມັນຫັກ. ນີ້ມັນນີ້ກໍໄດ້ ມັນດອກຄັກດອກແນ່ດີລໍນີ້ເນາະ. ນີ້ພີ່ນ້ອງເອີຍເນາະ ນີ້ ມັນນີ້ກໍໄດ້ເນາະ. ດັງໄຟໄດ້ແລ້ວນີ້ນະ. ນັ່ງມຸມໃດນ້ອງ? ໂດຍ ມຸມນັ້ນເນາະ. ໂດຍ ມຸມນີ້ກໍໄດ້. ໃນໃສໝ່ອງລຸງໜວດຕົກມື້ນັ້ນນະ? ພຸ້ນ ໃສອັນນີ້? ໂດຍ ປໍ ພີ່ນ້ອງເອີຍເນາະ ດີແຕ່ບໍ່ລົງໄປຮອດຕາລ່າງເນາະ. ໂດຍ ໂອ້ໂຫ ພີ່ນ້ອງເອີຍເນາະ. ໂອ້ຍ ປ່ຽນກັນກັບໃຜ ອັນ ຄືບໍ່ໄດ້ໄປລ້ຽງງົວມື້ນີ້? ປ່ຽນກັບອ້າຍ. ມາມຸມນີ້ ມາມຸມນີ້ເນາະ. ມຸມນັ້ນມັນຢາກຕອບແສງແດ່ໜ້ອຍໜຶ່ງ ພີ່ນ້ອງເອີຍເນາະ. ມຸມນີ້ກໍໄດ້ ມັນບໍ່ຢາກງາມປານໃດເນາະ. ປ່ຽນກັນກັບອ້າຍບໍ່? ໂດຍ. ມື້ອື່ນຈະໄປ? ໂດຍ. ເຈົ້າບໍ່ໄດ້ໄປລ້ຽງງົວ ແຕ່ເຈົ້າໄປຫາໜໍ່ໄມ້ບໍ່? ໂດຍ. ໂອ້ ຫາໜໍ່ໄມ້ລະຄືເຮັດ ເອົາຫຍັງວັນນີ້ ເຮັດເຮືອນງົວ. ຮະ? ເຮັດເຮືອນງົວ. ເຮັດເຮືອນງົວ. ໂດຍ. ເຮັດຄອກງົວບໍ່? ໂດຍ. ເຮັດຄອກງົວ ພີ່ນ້ອງເອີຍເນາະ. ຄືນຳບ່າວເຫັນໃນຄລິບບ່າວຈັນວ່າມີຂ່າວດີບໍ່? ໄດ້ຮັບຂ່າວດີບໍ່? ໂດຍ ໄດ້ຮັບແລ້ວ. ເງິນເທົ່າໃດຫັ້ນລະ? 6 ລ້ານ 5 ແສນ 6 ລ້ານ 5 ແສນ. 6 ລ້ານ 5 ແສນ. ໂດຍ. ສົມທົບເຮັດເຮືອນບໍ່? ໂດຍ. ອໍ ເຮັດເຮືອນຫຼັງໃໝ່ບໍ່? ໂດຍ. ເອົາ ຄັນວ່າປຸກນີ້ ຊິປຸກຢູ່ໃສ? ປຸກເຮືອນນີ້ ປຸກຢູ່ບ່ອນນີ້ແຫຼະ ໝ່ອງນີ້ເລີຍ. ໂດຍ. ກໍຄືຍ້າຍເຮືອນຫຼັງນີ້ອອກ. ໂດຍ. ແລ້ວກໍຈັ່ງປຸກຫຼັງໃໝ່ເນາະ. ໂດຍ. ໂອ້ ຄັກແຫຼະພີ່ນ້ອງເອີຍເນາະ. ແບບນັ້ນງາມຢູ່ບໍ່? ແບບເຮືອນນ້ອງຫົວຍອງນະ. ງາມຢູ່. ງາມຢູ່ເນາະ. ໂດຍ. ຄັນວ່າເຈົ້າມັກ ເຈົ້າມັກແບບໃດ ຊົງແບບໃດເຮືອນ? ແບບໃດກໍໄດ້ ງາມເບິດ. ອໍ ປັບບັກຊິບ ຖືກຕ້ອງແລ້ວເນາະ. ແບບໃດກໍໄດ້ເບິດເນາະ. ໂດຍ. ບໍ່ຕິເນາະ. ໂດຍ. ຂໍແຕ່ວ່າໃຫ້ມັນດີກວ່ານີ້ເນາະ. ໂດຍ. ພີ່ນ້ອງເອີຍ ນ້ອງເພິ່ນກໍວ່າແບບນັ້ນກໍດີເນາະ ແບບໃດກໍໄດ້ນະເນາະ. ຄັນວ່າຢູ່ແບບ ຢູ່ແລ້ວຝົນບໍ່ຮົ່ວບໍ່ຮຳໃສ່ເນາະ. ໂດຍ. ພີ່ນ້ອງເອີຍເນາະ ເອົາມາມື້ນີ້ຂັງແມ່ນແລ້ວ. ໝົດແລ້ວ. ໂອ້ ຝົນຕົກ ບໍ່ໄດ້ເວົ້າ. ມື້ນີ້ຝົນຕົກແຮງໃດມື້ນີ້ ແຮງຢູ່ບໍ່ທາງນີ້? ແຮງຢູ່. ປຽກຢູ່ບໍ່? ປຽກໝົດແລ້ວ. ປຽກຄືເກົ່າ. ໂດຍ. ພີ່ນ້ອງເອີຍເນາະ ເພາະວ່າຕອນປະມານ 10 11 12 ໂມງບໍ່ ຝົນຕົກມື້ນີ້ເນາະ ປະມານນັ້ນແຫຼະ ພີ່ນ້ອງເອີຍ. ແຮງອີ່ຫຼີໃດ໋ ຢູ່ທາງບ້ານດົງນີ້ຄືແບບ ໂອ້ ຝົນນີ້ຍອມຮັບເລີຍ. ຄິດວ່າທາງບ້ານນ້ອງລັງນີ້ ເຮືອນນ້ອງລັງນີ້ບໍ່ໄດ້ຍັງແຫຼະວ່າ ຮົ່ວເບິດແຫຼະວ່າ ພີ່ນ້ອງເອີຍເນາະ. ແລ້ວມີທາງໃຜອີກນ້ອງ? ອັນເລື່ອງສົມທົບເຮັດເຮືອນເຈົ້ານີ້ຕອນນີ້ ບໍ່ຫຍັງແມ່. ຮະ? ແມ່ ບ່າວເທີນ. ຮະ? ບໍ່ ອາກິລຸງເທີ ປະກະດາຫະ ລຸງໜວດ. ໂດຍ. ທາງລຸງໜວດນຳ. ໂດຍ. ເທົ່າໃດລຸງໜວດ? ເຂົາບໍ່ໄດ້ຍັງໃຫ້ຢູ່. ຮະ? ເຂົາຍັງບໍ່ໃຫ້. ໃຫ້ແຕ່ຂະໜົມ. ໂດຍ ສະບາຍດີເດີ. ສະບາຍດີ. ບໍ່ວ່າມີຂ່າວດີທາງບ່າວຈັນຜູ້ດຽວຫາບໍ່? ໂດຍ. ອໍ ໂດຍໆ ຄິດວ່າແບບລຸງໜວດກໍມາແຈ້ງຂ່າວດີຫຍັງຫັ້ນນະ. ບໍ່ ຍັງເນາະ. ໂດຍ. ແຕ່ວ່າລຸງໜວດເຂົ້າມາມື້ນີ້. ໂດຍ. ລຸງໜວດເຂົ້າມາແລ້ວບ່າວຈັນ. ໂດຍ. ບ່າວຈັນແລ້ວກໍໃຜອີກ? ບໍ່ມີ. ແລ້ວກໍນ້າບ່າວ ຂ້ອຍ ແມ່ນລະວ່າ ຄົນທີສາມລະວ່າ. ໂດຍ. ຮ້ອງສັ້ນໆກໍໄດ້ ບ່າວລາວ. ບ່າວລາວ ບ່າວລາວ ບ່າວລາວ. ແມ່ນ ຊື່ບ່າວລາວ. ໂດຍ. ຊື່ອ້າຍຊື່ນ້ອຍ. ໂດຍ. ຮ້ອງອ້າຍນ້ອຍກໍໄດ້. ໂດຍ. ເພື່ອມາມື້ໜ້າລະຢ້ານແບບຖາມຊື່ ເອົ້າ ລະບ່າວຊື່ຫຍັງ? ເພິ່ນເປັນຄົນແບບວ່າອາລົມດີຫັ້ນນະ ພີ່ນ້ອງເນາະ. ເວລາເວົ້າເວລາຫຍັງກໍເພິ່ນກໍຊິມັກຍິ້ມມັກຫົວເນາະ ນ້ອງລັງເນາະ. ໂດຍ ເຄີຍເລີຍ. ເຄີຍແບບນີ້ບໍ່? ໂດຍ. ເວລາໄປລົມກັບໝູ່ກໍແບບນີ້ເນາະ. ໂດຍ. ຮູ້ຈັກຢູ່ບໍ່ນ້ອງໄຊ? ຮູ້ຢູ່ ມາຫາແລ້ວ ເພິ່ນມາຫາແລ້ວ. ນ້ອງໄຊຢູ່ບ້ານອາໄລນີ້ໄດ໋. ໂດຍ ເພິ່ນມາຫາແລ້ວ. ເຄີຍໄປບໍ່ເຮືອນລາວ ຫຼືວ່າແບບວ່າຫາກໍຮູ້ຈັກກັນແບບມາຖ່າຍຄລິບນີ້ບໍ່? ໂດຍ ເຮົາຮູ້ຈັກກັນ ແຕ່ບໍ່ເຄີຍໄປເຮືອນລາວ. ເຄີຍເຫັນກັນຢູ່ເນາະ. ໂດຍ. ແຕ່ແບບວ່າບໍ່ຮູ້ວ່າລາວເປັນຢູທູບເບີເນາະ. ໂດຍ. ລາວ ຊຸມື້ນີ້ລາວເປັນຢູທູບເບີແລ້ວ. ໂດຍ. ແຕ່ກີ້ແຕ່ກ່ອນກໍຊຸມລາວບ່າວກໍມາຖ່າຍລາວຫັ້ນແຫຼະ ຖ່າຍລາວ ເຮັດເຮືອນໃຫ້ລາວເດ້ ຜູ້ໃຫຍ່ໃຈດີຫັ້ນແຫຼະ ເຮັດເຮືອນໃຫ້ນ້ອງໄຊນະ. ແລ້ວກໍມີທາງເຮືອນໃຜ ຢູ່ບ້ານນາໄລນີ້ ເຮືອນແມ່ເຖົ້ານ້ອງເອັດເນາະ ອັນນ່າ ລູກລາວຊື່ແກັດນະ. ຮູ້ຢູ່ບໍ່? ນ້ອງແກັດ ນ້ອງແກັດ. ຮູ້ ນ້ອງມີແຕ່ຮູ້. ຮູ້ບໍ່? ຫຼາຍໜ້ອຍນີ້. ບໍ່ຮູ້. ເຈົ້າຮູ້ບໍ່ຕຸ? ແມ່ເຈົ້າຄືຊິຮູ້ເພິ່ນຢູ່ເນາະ. ນັ້ນແຫຼະ ກໍເຮັດເຮືອນໃຫ້ຫຼັງໜຶ່ງ ຢູ່ບ້ານນາໄລນີ້ຊິມີຢູ່ເຮືອນນ້ອງໄຊ ແລ້ວກໍເຮືອນແມ່ເຖົ້ານ້ອງເອັດເນາະ. ຢູ່ບ້ານ 35 ກໍຊິມີເຮືອນນ້ອງຫົວຍອງ ພີ່ນ້ອງ. ແລ້ວກໍເຮືອນໃຜອີກບາດນີ້? ນີ້ ເຮືອນນ້ອງງາມ. ໂດຍ. ເນາະ. ຕໍ່ໄປກໍອາດຈະເປັນເຮືອນເຈົ້າເນາະ. ຕອນນີ້ກໍເລີ່ມມີຂ່າວດີມາເລື້ອຍໆແຫຼະ ພີ່ນ້ອງເອີຍ ທາງບ່າວຈັນເພິ່ນເນາະ. ກໍດີໃຈນຳເດີ. ໂດຍ. ຂໍໃຫ້ໄດ້ຢູ່ເຮືອນຫຼັງງາມໆໄວໆ. ໂດຍ. ນ້ອງລັງ ພີ່ນ້ອງເອີຍເນາະ. ມື້ອື່ນກໍໄປລຸຍເຮັດວຽກເຮັດງານຄືເກົ່າ ແລ້ວກໍໄດ້ໄປລ້ຽງງົວຄືເກົ່າເນາະ. ຄືເຫັນບ່າວຈັນວ່າ ມີເງິນ 100 ລ້ານກໍເອົາແລກກັບງົວເຈົ້າບໍ່ໄດ້ບໍ່? ເຈົ້າບໍ່ແລກບໍ່? ບໍ່. ເອົາ ເປັນຫຍັງຄືບໍ່ແລກ? ບໍ່ແລ້ວ ຂ້ອຍຮັກງົວແຮງ. ຮັກງົວແຮງບໍ່? ໂດຍ. ບໍ່ຍອມປ່ອຍ. ລ້ຽງແລ້ວກໍມີຄວາມຜູກພັນກັບເພິ່ນເນາະ. ໂດຍ. ບໍ່ວ່າໃຜແຫຼະພີ່ນ້ອງ ສົມມຸດວ່າມີໝາ ມີງົວເນາະ ລ້ຽງສັດຫຍັງກໍແພງສັດນັ້ນໄດ໋ພີ່ນ້ອງເນາະ. ເວລາແບບສົມມຸດວ່າເຮົາຂາຍເອົາຫຍັງໃຫ້ເພິ່ນນີ້ ຄືແບບເຮົາຊິແບບ ບາງຄົນນະແທບບໍ່ຢາກຂາຍໃຫ້ນຳເພິ່ນພຸ້ນແຫຼະພີ່ນ້ອງເນາະ. ບາງຄົນກໍຈຳເປັນເດ້ເນາະ ກໍຈຳເປັນຕ້ອງຂາຍຫັ້ນນະພີ່ນ້ອງເນາະ. ຄືແບບນ້ອງມັນຄືກັນແຫຼະ ລ້ຽງແຕ່ ເຈົ້າລ້ຽງແຕ່ດົນໆເນາະ. ໂດຍ. ຄືແບບໄປລ້ຽງຄູ່ມື້ຄູ່ມື້ກໍຢູ່ແຕ່ກັບງົວຫັ້ນແຫຼະເນາະ. ໂດຍ. ມັນກໍເລີຍແບບວ່າ ມີຄວາມຜູກພັນກັບເພິ່ນເນາະ. ເພິ່ນຮູ້ເດ້ງົວເນາະ. ໂດຍ. ຍ່າງຕາມຫຼັງກັນແບບເວລາເຂົ້າມາບ້ານແບບນີ້ນະ ກໍຊິຍ່າງຕາມຫຼັງກັນເລີຍພີ່ນ້ອງເອີຍ. ໂດຍ. ງົວເພິ່ນກໍມີແຕ່ໂຕງາມໆບໍ່ຈ້ະເນາະ ງົວເຈົ້າເນາະ. ໂດຍ. ກິນອີ່ມຄູ່ມື້ບໍ່? ຄູ່ມື້ຢູ່. ອ່ະ ດີແລ້ວ ດີແລ້ວພີ່ນ້ອງເອີຍເນາະ. ເພິ່ນມີງົວ ພີ່ນ້ອງ ມີງົວກໍບໍ່ໄດ້ແມ່ນງົວຕົວເອງ. ເຈົ້າຂອງງົວ. ນີ້ບໍ່ ພໍ່ຕູ້ນີ້ບໍ່ເຈົ້າຂອງງົວ? ໂດຍ. ໂດຍ. ພໍ່ຕູ້ ເຈົ້າໃຫ້ເພິ່ນ ໃຫ້ປີເທົ່າໃດລູກເພິ່ນນະ? ລູກງົວນະ. ງົວຫວາ? ສອງໂຕນີ້ ປັນເລີຍ ຜູ້ໜຶ່ງ. ສົມມຸດວ່າມັນອອກສອງໂຕ ປັນໂຕໜຶ່ງ ຄົນລະໂຕເລີຍ. ສະບາຍດີໂຕເດີ. ພີ່ນ້ອງ ທາງພໍ່ຕູ້ເຈົ້າຂອງງົວເນາະ. ເບິ່ງງົວ. ມາເບິ່ງງົວບໍ່? ໂດຍ. ໂດຍ ໂດຍພໍ່. ພີ່ນ້ອງເນາະ ເພິ່ນມາເບິ່ງງົວເພິ່ນ ລາວວ່າ ຄັນວ່າມັນຕົກລູກນີ້ ຄືແບບຖ້າສອງໂຕກໍແບ່ງກັນເລີຍຄົນລະໂຕ ພີ່ນ້ອງເນາະ. ປີນີ້ໄດ້ຢູ່ບໍ່? ໄດ້ແຕ່ໂຕໜຶ່ງ. ເຈົ້າໄດ້ໂຕໜຶ່ງ. ໄດ້ໂຕຂາວໆ. ງົວເຈົ້າຕົກລົງເຈົ້າໄດ້ຈັກໂຕແຫຼະ? ສອງ. ເຈົ້າໄດ້ສອງ. ໂດຍ. ປີໜ້າອີກໂຕໜຶ່ງ. ຈັກລະ. ຂໍໃຫ້ໝານເດີ. ໂດຍ. ໃຫ້ໄດ້ຫຼາຍໆໂຕເນາະພີ່ນ້ອງເນາະ. ຄົນດຸແບບນ້ອງເພິ່ນນີ້ກໍຖືວ່າແບບບໍ່ຂີ້ຄ້ານເດ້ພີ່ນ້ອງ ກໍໄດ້ຄືແບບນີ້ແຫຼະ ເພິ່ນໃຫ້ເອົາມາລ້ຽງກໍເຮົາກໍລ້ຽງເອົາເນາະ ເຮົາບໍ່ໄດ້ມີເດ້ພີ່ນ້ອງເອີຍ. ລ້ຽງແບ້ກໍເຄີຍລ້ຽງບໍ່? ບໍ່ເຄີຍ. ລ້ຽງແບ້ກັບລ້ຽງງົວ ເຈົ້າຊິລ້ຽງຫຍັງ? ລ້ຽງງົວນະ. ລ້ຽງງົວເນາະ. ໂດຍ. ມັນບໍ່ດື້ຄືແບ້ເນາະ. ໂດຍ. ແບ້ນີ້ ໂອ້ຍ ບໍ່ຢາກຊິເວົ້າເດ້ພີ່ນ້ອງ ຄືແບບມັນຂຶ້ນໄດ້ນະ ເຮືອນແບບນັ້ນນະ ມັນຂຶ້ນຕາມບັນໄດເລີຍ. ໂດຍ. ແລ້ວກໍອີກຢ່າງໜຶ່ງກໍນອນເຮືອນພີ່ນ້ອງເນາະ ແບບວ່າເພິ່ນແບບວ່າບໍ່ມັກແບບຄວາມຊື້ນປານໃດເນາະ. ໂດຍ. ເພິ່ນຊິ ສົມມຸດວ່າລ້ຽງກໍເພິ່ນກໍຕ້ອງເຮັດເຮືອນໃຫ້ມັນຫັ້ນນະພີ່ນ້ອງເນາະ. ງົວຄືກັນຫັ້ນແຫຼະ ກໍຄືກັນ ແບບວ່າມັນຖືກຝົນຫຼາຍມັນກໍບໍ່ມັກຫັ້ນນະ ຄືແບບຝົນຕົກບັດນີ້ຄືກັນນີ້ ເຮົາຕ້ອງເຮັດໃຫ້ເພິ່ນຢູ່ບ່ອນທີ່ວ່າມັນຝົນບໍ່ຮົ່ວໃສ່ມັນຫັ້ນນະ ມັນຊິແຕກຕ່າງກັບຄວາຍເນາະ. ຄວາຍແລ້ວແບບວ່າເພິ່ນມັກຢູ່ ເພິ່ນເປັນສັດທີ່ແບບວ່າມັກນ້ຳເດ້ ງົວນີ້ມັກຝົນຕົກໃສ່ບໍ່ໄດ້ເນາະ ແລ່ນໜີເລີຍເນາະ. ໂດຍ. ແມ່ນລະຫວາ ຈະໄປລ້ຽງແຕ່ລະເທື່ອເປັນແນວໃດ? ເວລາຝົນຕົກເພິ່ນປົບບໍ່? ມັນກິນ ກິນຢູ່. ກິນຢູ່. ໂດຍ. ແຕ່ກໍຢ້ານ. ແຕ່ແບບວ່າ ຝົນຕົກເຂົາບໍ່ຢ້ານ ແຕ່ວ່າກິນຢູ່ ແຕ່ວ່າຢູ່ເຮືອນ ຢູ່ນີ້ ເຂົາ ແບບໃດ? ແບບບໍ່ແມ່ນແຫຼະ ເວົ້າເປັນ ຊ່າງົວຢູ່ບ້ານຂ້ອຍດອກ ຝົນຕົກເພິ່ນແລ່ນໂລດໃດ໋. ບໍ່ ເພິ່ນແລ່ນເຂົ້າບ່ອນຮົ່ມໂລດໃດ໋ ຢູ່ບ້ານຂ້ອຍ. ເພິ່ນບໍ່ແລ່ນ. ຢູ່ບ້ານເຈົ້າບໍ່ແລ່ນບໍ່ງົວ? ໂດຍ. ມັນສະແດງວ່າມັນຢາກຕາກຝົນບໍ່? ໂດຍ ແມ່ນຢູ່. ມັນ ກິນເຂົ້າແລງກັບຫຍັງ? ແລ້ວລະບໍ່? ກິນແລ້ວລະບໍ່? ກິນກັບ ພະອາຈານຊື້ ຊື້ຫຍັງ? ຊື້ ລາບງົວ ຊື້ລາບງົວໃຫ້ກິນ. ໂດຍ. ກິນຄູ່ມື້ບໍ່ລາບງົວ? ກິນແຕ່ມື້ໜຶ່ງ. ເດືອນໜຶ່ງກິນຈັກເທື່ອ? ກະເທື່ອໜຶ່ງ. ເດືອນໜຶ່ງກິນເທື່ອໜຶ່ງ. ໂດຍ. ເປັນແນວໃດຄືບໍ່ ເປັນແນວໃດແບບວ່າບໍ່ມັກບໍ່ຊີ້ນງົວ? ມັກຢູ່. ມັກຢູ່. ໂດຍ. ສ່ວນໃຫຍ່ກິນຫຍັງເປັນອັນຫຼັກ ອາຫານ? ກິນໜໍ່ໄມ້. ໜໍ່ໄມ້ເນາະ ທີໜຶ່ງເລີຍເນາະ. ໂດຍ. ເຮັດແນວໃດກິນແດ່? ເອົາຕົ້ມ ເອົາແກງ. ແກງ. ໂດຍ. ມື້ຄືນນີ້ນະບ່າວກໍໄດ້ກິນຄືກັນ. ເຈົ້າຝາກລຸງໜວດບໍ່? ໂດຍ. ລຸງໜວດວ່າໜໍ່ໄມ້ນ້ອງລັງຝາກວ່າຊັ້ນ. ໂອ້ ວ່າພາກັນນັ່ງກິນເຂົ້ານຳກັນມື້ຄືນນີ້ ກິນອັນນ່າ ຂົ້ວຕັກແຕນ ບ່າວບຸນຄົງເພິ່ນເອົາຝາກ ເພິ່ນອັນນ່າ ເພິ່ນໄປຊື້ມາແລ້ວ ເພິ່ນເອົາຝາກອ້າຍຫັ້ນນະ ກໍເລີຍວ່າ ເອົ້າ ເຮັດໜໍ່ໄມ້ ກໍເລີຍຖາມລຸງໜວດວ່າ ໜໍ່ໄມ້ມາແຕ່ໃສນີ້? ໜໍ່ໄມ້ນ້ອງລັງເອົາໃຫ້ວ່າຊັ້ນ. ໂອ້ຍ ຄັກແລ້ວວ່າ. ເຈົ້າຕົ້ມຂາຍບໍ່? ບໍ່ ຕົ້ມກິນ. ຕົ້ມກິນລ້າໆນີ້ບໍ່? ໂດຍ. ສ່ວນໃຫຍ່ກໍມີແຕ່ຂາຍໂຕດິບແລ້ວເນາະ. ໂດຍ. ບໍ່ໄດ້ຄ່ອຍຕົ້ມຂາຍເນາະ. ໂດຍ. ເຂົາເຈົ້າບໍ່ຄ່ອຍຢາກຊື້ເນາະ ໂຕມັນສຸກເນາະ. ໂດຍ. ສຳລັບຂ້ອຍນີ້ຄືແບບໂຕສຸກແລ້ວ ມັນຈັ່ງແບບເມືອແລ້ວກໍບໍ່ຕ້ອງເຮັດອີ່ຫຍັງຫຼາຍ. ແຕ່ວ່າເຂົາແບບວ່າເຂົາຊື້ແລ້ວເຂົາຢາກເອົາແກງນະ. ບາງຄົນຢາກແກງເນາະ. ໂດຍ. ອ່ະ ຂາຍຊິຫ້ອຍໄວ້ນຳໝ່ອງນັ້ນແຫຼະ ທາງຂຶ້ນນັ້ນແຫຼະ ພີ່ນ້ອງເນາະ. ມື້ນີ້ກໍໄດ້ຢູ່ປະມານ 60 ເນາະ. ເອົາໃຫ້ແມ່ເບິດບໍ່? ໂດຍ. ໄວ້ຊື້ເຂົ້າ ເຂົ້າກໍກະສອບໜຶ່ງປະມານ 600,000 ປາຍ ພີ່ນ້ອງເອີຍເນາະ 650,000 ບໍ່ ປະມານນີ້ແຫຼະ 650,000 660,000 ປະມານນີ້ແຫຼະ. ເຂົ້າງາມສຸດກໍເກືອບ 700,000 ພຸ້ນແຫຼະ. ມັນຊິມີເຂົ້າເກດດີເກດບໍ່ດີເດ້ ພີ່ນ້ອງເອີຍເນາະ. ປະມານນີ້ ຄືບໍ່ກິນແລ້ວນະ ຄືບໍ່ແກ່ກິນ? ຈັ່ງໄດ້ກິນນະ ຈັກໜ້ອຍຈັ່ງກິນເນາະ. ໂດຍ. ເອົາໄວ້ກ່ອນ. ໂອ້ຍ ພີ່ນ້ອງເອີຍເນາະ. ອັນນີ້ຮີກຫຍັງຊະນີ້ເນາະ? ຈະເອົາໄວ້ ມ້ຽນຖ້ວຍມ້ຽນບ່ວງບໍ່? ໂດຍ. ໂອ້ ແລ້ວຝົນຕົກນີ້ ຊິພາກັນໄປນອນຊົນລີ້ຢູ່ໃສແລນີ້ ພີ່ນ້ອງເອີຍເນາະ. ຍາມພັດຍາມຝົນຊ້ຳ ເນາະ ຢາກຍາກແດ່ແຫຼະ ພີ່ນ້ອງເອີຍເນາະ. ເວລາຝົນຕົກນີ້ ເວລາພາຍຸເຂົ້ານີ້ ຢ້ານພາກັນລີ້ຢູ່ແຈນັ້ນແຈນີ້ຢູ່ເຮືອນນ້ອງລັງເພິ່ນນີ້ເນາະ. ດັງໄຟແບບນີ້ບໍ່ຢ້ານບໍ່? ບໍ່ຢ້ານ. ມັນມອດເອງບໍ່? ມັນມອດນະ ມັນ ຄືແບບເຮົາເອົານ້ຳມອດບໍ່? ໂດຍ ປະມານ ແບບ ຄືແບບນີ້ແຫຼະເດ້ ພີ່ນ້ອງເອີຍເນາະ. ນີ້ ເວລາຊຸມເພິ່ນນີ້ ແບບນີ້ເລີຍ. ເອົາຕົວໜຶ່ງຕົວນີ້ ດັງໃສ່ໝ່ອງຕົ້ນເສົາພ້ອມ. ເອັດ ໂອເຄ ຈິດໃຈມັນນະ ເອັດ ຊາ ຮະ ເອົາເຂົ້າ ເອົາ ແຕ່ ອາຈານດູ ເດຈານະມາໄນ ເດຈາ ປະຕູງົວລາວຫຼາຍບໍ່? ລາວແບ່ງໃຫ້ຄົນອື່ນລ້ຽງນຳບໍ່? ຈັກແຫຼະ ເປັນພີ່ນ້ອງກັນບໍ່? ແບບວ່າແບບໃດ? ໂອ້ ແບບວ່າຄົນ ແບບວ່າຄົນຮັກແພງກັນນີ້ບໍ່? ໂດຍ. ໄປຂໍລາວລ້ຽງບໍ່? ແບບວ່າໄປຂໍນຳເພິ່ນລ້ຽງບໍ່? ກໍ ຫຼືວ່າເພິ່ນ ເພິ່ນເອົາມາໃຫ້ລ້ຽງ. ເພິ່ນເອົາມາໃຫ້ລ້ຽງ. ເມື່ອກ່ອນ ເມື່ອກ່ອນຫຼາຍຢູ່ ແຕ່ວ່າເຈົ້າຂອງເອົາໝົດແລ້ວ ເອົາສົ່ງ ເຈົ້າຂອງສົ່ງຄືນແລ້ວ ແບບວ່າເຈົ້າຂອງເພິ່ນແຕ່ກ່ອນຫຼາຍຢູ່ ແຕ່ວ່າ ລາວ ເຂົາ ບໍ່ ລາວກໍຮັບຈາກຄົນອື່ນມາຄືກັນບໍ່ ຫຼືແນວໃດ? ງົວລາວເລີຍ ງົວລາວເອງ. ໂດຍ. ໃຊ່ງົວນະ? ຢູ່ພຸ້ນບໍ່? ໂດຍ. ພີ່ນ້ອງເອີຍເນາະ ພຸ້ນນະ. ໂດຍ ລາວກໍຢູ່. ງາມເນາະ ລັງເນາະ. ໂດຍ. ມີແຕ່ໂຕງາມໆ ພີ່ນ້ອງເອີຍເນາະ ພຸ້ນນະ. ໂອ້ ຄັກແລ້ວນີ້ເນາະ ມີແຕ່ໂຕສີແດງພີ່ນ້ອງ. ຖ້າໄດ້ລ້ຽງງົວພັນນີ້ແຮງບໍ່ໄດ້ເວົ້າເນາະ. ແຮງງາມ. ໂຕໃຫຍ່ໆນະພີ່ນ້ອງເອີຍເນາະ. ມີບໍ່ຄົນໃນໝູ່ບ້ານລ້ຽງງົວພັນ ມີບໍ່? ບໍ່ມີ. ບໍ່ມີ ມີແຕ່ງົວລູກຊອດນີ້ເນາະ. ໂດຍ. ງົວກີ້ບ້ານເຮົາພີ່ນ້ອງເອີຍເນາະ. ງົວໂຕສ່ຳກາງຫັ້ນນະພີ່ນ້ອງ ຊິນ້ອຍກໍບໍ່ນ້ອຍ ພໍດີແບບງາມໆ ພໍດີແພງນະພີ່ນ້ອງເອີຍເນາະ. ເວລາມັນອອກມານີ້ ໂອ້ ແຮງຄັກ ລູກມັນເນາະ ເປັນຕາແພງເນາະ. ໂດຍ. ສະເພາະແລະນ້ອງລັງວ່າ ມີເງິນ 100 ລ້ານກໍບໍ່ແລກວ່າຊັ້ນ. ບໍ່ແລກ. ບໍ່ແລກ. ໂດຍ. ເອົາ ເພິ່ນວ່າ ເອົາ ຢາກໄດ້ງົວໂຕໜຶ່ງ ແລກເຮັດເຮືອນໃຫ້ ເອົາຢູ່ບໍ່? ບໍ່. ຮະ? ບໍ່. ເອົາ ຄືວ່າຈັ່ງຊັ້ນ? ບໍ່ລະ ແບບວ່າເຂົາຍັງນ້ອຍໆ ຍັງແບບວ່າຮູ້ຄວາມນະ ງົວເພິ່ນຍັງນ້ອຍໆຢູ່. ຍັງທັນໃຫຍ່. ກໍຄືແບບ ຄວາມຄິດຂອງນ້ອງເພິ່ນນະ ແບບເຮົາລ້ຽງແລ້ວເຮົາບໍ່ຢາກເອົາແລກຫັ້ນນະພີ່ນ້ອງເອີຍເນາະ ແບບວ່າມີຄວາມຜູກພັນແລ້ວ ເພິ່ນເຖິງວ່າຊິບໍ່ມີ ກໍບໍ່ຢາກເອົາແລກວ່າຊັ້ນເນາະ. ເອົາ ຕໍ່ໄປແບບ ຄັນວ່າແບບລ້ຽງຫຼາຍຂຶ້ນຫຼາຍຂຶ້ນ ຊິໄຫວຢູ່ບໍ່? ສົມມຸດວ່າມີແບບ ເອົາ ປີໜ້າກໍໂຕໜຶ່ງ ປີຮືກໍໂຕໜຶ່ງ ແບບນີ້ ຊິໄຫວຢູ່ບໍ່? ເພາະວ່າມັນຕ້ອງອອກລູກຕະຫຼອດແຫຼະງົວ. ແຕ່ກໍຕ້ອງຂາຍຢູ່. ກໍຕ້ອງ ມັນຮອດເວລາກ່ອນເນາະ ເວົ້າງ່າຍໆເນາະ. ໂດຍ. ຮອດເວລາແລ້ວຈັ່ງວ່າກັນເນາະ. ໂດຍ. ແຕ່ນີ້ມີແຄ່ສອງໂຕໃຫ້ຂາຍ ຕອນນີ້ ບໍ່ຂາຍ. ຕອນນີ້ມີສອງໂຕໃຫ້ຂາຍກໍບໍ່ຂາຍເນາະ. ໂດຍ. ລ້ຽງເພິ່ນກ່ອນເນາະ. ໂດຍ. ພີ່ນ້ອງເອີຍເນາະ ຄືຊິໄດ້ຫຼາຍຢູ່ດອກ ອ້າຍວ່າ ຄັນວ່າມັນມີໂຕແມ່ ໂຕແມ່ຫຼາຍໂຕນີ້ມັນບໍ່ຍາກ ງົວນະ ປີໜຶ່ງກໍໄດ້ແລ້ວແຫຼະ ປີລະລູກລະລູກແລ້ວແຫຼະເນາະ. ຂອງເຈົ້ານີ້ມີໂຕຜູ້ກັບໂຕແມ່ບໍ່? ບໍ່ ມີແຕ່ໂຕນ້ອຍ ແບບວ່າມີແຕ່ໂຕລູກ. ລູກມັນນະ ໂຕຜູ້ຫຼືໂຕເມຍ? ໂຕເມຍ. ໂຕເມຍເບິດເລີຍ? ໂດຍ. ໂອ້ ດີໆໆ ອີກປະມານປີສອງປີມັນໃຫຍ່ກໍໄດ້ແຫຼະ ເຈົ້າກໍໄດ້ລູກເພີ່ມແຫຼະເນາະ. ເອົາ ທາງບ່າວຈັນເພິ່ນບໍ່ໄດ້ມີເພີ່ມເຕີມບໍ່? ຍັງບໍ່? ໂດຍ. ເອົາ ກໍຝາກເຄສນ້ອງເພິ່ນແດ່ ພໍ່ແມ່ພີ່ນ້ອງເອີຍເນາະ ທາງນ້ອງລັງເພິ່ນເດີ ເຮົາກໍມາເປັນເທື່ອທີສອງເນາະ ຄລິບທີສອງທີ່ວ່າມາຫານ້ອງເພິ່ນເນາະ. ເອົາ ມື້ໜ້ານ້າບ່າວຊິມາຢ້ຽມຢາມໃໝ່ເດີ. ໂດຍ. ຈັ່ງໃດກໍເປັນກຳລັງໃຈໃຫ້ນ້ອງລັງເພິ່ນ ພີ່ນ້ອງເອີຍເນາະ. ເຄສໃໝ່ປ້າຍແດງ ພີ່ນ້ອງເອີຍເນາະ ນ້ອງລັງ ນ້ອງລັງເນາະ. ໂດຍ. ຢາກຮ້ອງລັງໆລະບາດນີ້ ຢາກຮ້ອງນ້ອງລັງໆເນາະ. ຮ້ອງນ້ອງລັງໆກໍໄດ້ລະຫວາ? ໄດ້. ມີຊື່ດຽວນີ້ບໍ່? ໂດຍ. ຄິດວ່າມີຊື່ແບບນ້ອງລັງ ແລ້ວກໍນ້ອງອັນນັ້ນອັນນີ້ອີກ ບໍ່ມີບໍ່? ບໍ່ມີ. ຊື່ດຽວນີ້ເນາະ. ໂດຍ. ນ້ອງລັງ ນ້ອງລວຍແບບນີ້ ບໍ່ມີບໍ່? ບໍ່ມີລະ. ບໍ່ມີເນາະ. ໂດຍ. ໂອເຄ ໄປປະແລ້ວເດີ. ໂດຍ. ສະບາຍດີເດີຫຼ້າເດີ. ສະບາຍດີ. ພີ່ນ້ອງເອີຍເນາະ. ໂອ້ ມາຮອບນີ້ນ້ອງເພິ່ນພູດຄຸຍເກັ່ງເດ້ພີ່ນ້ອງເອີຍເນາະ. ມາມື້ແລກນະ ຢາກອືດໆແດ່ໜ້ອຍໜຶ່ງເນາະ. ໂດຍ. ຢ້ານໜ້ອຍໜຶ່ງ. ຢ້ານອ້າຍບໍ່? ໂດຍ. ຮະ? ຢ້ານ ຢ້ານອ້າຍມາມື້ແລກ. ຄົນມາຄັ້ງແລກນີ້ຄືຊິຢ້ານເບິດທຸກຄົນບໍ່? ໂດຍ. ແຕ່ຕອນນີ້ເລີ່ມແບບວ່າອັນນັ້ນແລ້ວເນາະ ແບບຍັງເກັງຢູ່ ແຕ່ວ່າກໍເລີ່ມຜ່ອນຄາຍແລ້ວເນາະ. ໂດຍ. ເລີ່ມຊິບໍ່ຢ້ານປານໃດແຫຼະ. ຕ້ອງຢ້ານ ບໍ່ຕ້ອງຢ້ານດອກເນາະ. ພີ່ນ້ອງເອີຍເນາະ. ອ່ະ ບໍ່ວ່າໃຜແຫຼະ ບໍ່ຕິນ້ອງເພິ່ນແຫຼະ ພີ່ນ້ອງເອີຍເນາະ. ເພາະວ່າເຮົາບໍ່ໄດ້ຄ່ອຍໄດ້ເຫັນກັນຫັ້ນນະ ພີ່ນ້ອງເອີຍເນາະ. ມາເຫັນກັນບາດດຽວເລີຍ ແລ້ວກໍມາຖ່າຍຈູ່ໂຈມເລີຍຫັ້ນນະເນາະ. ກໍຄືແບບເພິ່ນກໍຢາກອາຍແດ່ເນາະ ແລ້ວກໍຢ້ານແດ່ ພີ່ນ້ອງເອີຍເນາະ. ຕໍ່ໄປກໍບໍ່ຢ້ານກັນດອກບັດນີ້ເນາະ. ໂດຍ. ໂອເຄ ໄປປະແດ່ເດີບັດນີ້ເນາະ. ໂດຍ. ເອົາ ສະບາຍດີອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ຢູ່ດີມີແຮງ ຂອບຄຸນຫຼາຍໆ ພີ່ນ້ອງທີ່ມາຮັບຊົມຄລິບນ້ອງລັງເພິ່ນ ພີ່ນ້ອງເອີຍເນາະ. ພໍ້ກັນໃໝ່ ສະບາຍດີເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ.